ສະບາຍດີເນາະ, ເຊິ່ງໃນຄລິບນີ້ຈະມາແກ້ໄຂບັນຫາຕົວໜັງສືໃນ Microsoft Office Word ມັນແຕກ ຫຼື ມັນຫ່າງເປັນໄລຍະໆແບບນີ້ເນາະ, ເຊິ່ງວ່າເຮັດໃຫ້ຕົວໜັງສືເຮົາມັນບໍ່ງາມເນາະ, ແຖວແຕກເປັນໄລຍະຫ່າງໄລຍະຫ່າງ. ວິທີການປັບເນາະ, ໃຫ້ເຮົາເບິ່ງວ່າວິທີການປັບເຮົາຈະເຮັດແນວໃດເນາະ. ໃຫ້ເຮົາກົດ Ctrl F ແລະ ກົດ Shift ແລ້ວກໍເລກ 6 ຢູ່ໃນແປ້ນຄີບອດເນາະ ແລະ ພິມຕົວ W ມັນກໍຈະປາກົດເຫັນແຖບເຫຼືອງໆໂຊຂຶ້ນໃຫ້ເຮົາເຫັນເນາະ ວ່າບ່ອນໃດທີ່ເຮົາຍະວ່າງ ບ່ອນໃດທີ່ເຮົາຍະວ່າງຫຼາຍ ຍະວ່າງໜ້ອຍ. ໃນການແກ້ໄຂບັນຫາ ກົດ Ctrl F ເນາະ ແລ້ວກະກົດ Shift ເລກ 6 ຢູ່ໃນແປ້ນຄີບອດເນາະ ແລ້ວຂຽນ W ເນາະ ແມ່ນຊອກຫາຄ່າວ່າງເນາະ, ຊອກຫາຄ່າວ່າງ ບ່ອນໃດທີ່ມັນເປັນຄ່າວ່າງ ມັນກໍຈະລົບອອກ ໃຫ້ມັນຕົວໜັງສືເຮົາໃກ້ຫຍັບເຂົ້າກັນເນາະ ໃຫ້ມັນພໍດີເນາະ. ມາເບິ່ງເນາະ ຈະເຊເບິ່ງເນາະ ມັນແທນທີ່ເທົ່າໃດເທົ່າໃດເນາະ ມັນກໍຈະບອກ ປັດຈຸບັນມັນຈະເປັນຢູ່ 1135 replacement ເນາະ. ຕົວຢ່າງທີ່ເຮົາຊອກເມື່ອກີ້ນີ້ ມັນຈະມີຢູ່ຈຳນວນເທົ່ານີ້ເນາະ. ຄືໃນເນາະ ໂຕທີ່ເຮົາຊອກເນາະ ຊອກຄ່າວ່າງ ເຮົາຈະໃສ່ກຳລັງ ເອີ້ນວ່າກົດ Shift ແລ້ວກໍເລກ 6 ຢູ່ໃນແປ້ນຄີບອດເນາະ ແລ້ວພິມຕົວ W ເນາະ. ແລ້ວເຮົາຕ້ອງການທີ່ຈະແທນທີ່ດ້ວຍຄຳສັບຕົວໃດ ຫຼືວ່າໄລຍະຫ່າງ ຫຼືວ່າສະເປດບໍ ເຮົາຊອກໄວ້ເນາະ ເຮົາຕ້ອງການຕົວໃດເນາະ ຄວາມຕ້ອງການເຮົາເນາະ. ຈາກນັ້ນເນາະ ເວລາເຮົາໃສ່ຄຳສັ່ງໄປແລ້ວ ຈາກເອກະສານເຮົາທີ່ເປັນແບບນີ້ ເຮົາກໍຈະໄດ້ຜົນຮັບແບບນີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ດ້ວຍເນາະ.